ສະບາຍດີ FC ທຸກທ່ານທຸກຄົນ. ມື້ນີ້ບ່າວຄອນຈະພາ FC ໄປເບິ່ງການປູກໝາກແຕງໃນແບບສະໄຕບ່າວຄອນ. ຂັ້ນຕອນການປູກໝາກແຕງກໍບໍ່ຫຍຸ້ງຍາກ ງ່າຍໆເນາະ ໃນແບບບ່າວຄອນ. ເບິ່ງເອົາພີ່ນ້ອງ. ຫຼັງຈາກໝາກແຕງຂຶ້ນແລ້ວ ເຮົາກໍເລີຍມາກະກຽມນາງບາດນີ້ ສັກຫຼັກ ກາງນາງຂຶ້ນແບບງ່າຍໆເນາະ ໃສ່ນາງເພື່ອໃຫ້ໝາກແຕງຍືດຮາກ ແລ້ວກໍຂາດບໍ່ໄດ້ຕ້ອງໄດ້ຫົດນ້ຳເຊົ້າແລງທຸກມື້ທຸກມື້ເນາະ. ມາຮອດນີ້ ບ່າວຄອນກໍບໍ່ມີຫຍັງຊິມາຝາກມາຕ້ອນ FC ຂໍຝາກກົດໄລກົດແຊຕິດຕາມຊ່ອງບ່າວຄອນແດ່ເດີ. ຂໍຂອບໃຈທຸກທ່ານທຸກຄົນທີ່ເຂົ້າມາຕິດຕາມ.